ຕ່ກໍນີ້ຄ່າວໆວ່າຄົນມາຫຼາຍເພິ່ນກໍຢ້ານວ່າ ຢ້ານ ແມ່ນ ໜີ ໜີ ເຫັນລົດໃຫຍ່ມາ ປາດ ບໍ່ຮູ້ວ່າຈັ່ງໃດ ໂທ້ ເພິ່ນບໍ່ຄື ເອົ້າ ບໍ່ແສນເດ້ຊະ ບໍ່ແສນກໍຄືວ່າເຄີຍເຂົ້າໄປແມ່ນບໍ່ນີ້? ເຄີຍ ເຄີຍ ແຕ່ວ່າແຕ່ກ່ອນມັນບໍ່ໄດ້ຫຼາຍຄົນເດ້ ມື້ວານນີ້ມັນຫຼາຍເດ້ ວານນີ້ ໂອ້ຍເນາະ ຢ້ານແບບນັ້ນບໍ່ຊະ ບໍ່ດອກເນາະ ຢ້ານວ່າຢ້ານແຫຼະ ຢ້ານບໍ່ຊະ ບໍ່ ອັນນ່າ ສາຍຝົນຢ້ານຢູ່ບໍ່? ບໍ່ໄດ້ຄິດຢ້ານ ເນາະ ຢ້ານບໍ່ສາຍຝົນ? ຄິດ ຄົນຕ່າງຄິດເນາະ ຕ່າງຄົນຕ່າງຄິດເນາະພີ່ນ້ອງ ໂດຍ ບາງທີເດັກນ້ອຍມັນບໍ່ເຄີຍເຂົ້າໃນສະພາບແວດລ້ອມທີ່ຄົນຫຼາຍນະ ເອົາແລ້ວ ວ່າເນາະ ເປັນຍ້ອນເຮົາໄປຫາເພິ່ນບໍ່ຊະເນາະ FC ເອີຍ ເຈົ້າກໍເປັນບ່າວຈິດໄປມື້ແລກໆ ເນາະ ໄປມື້ແລກນີ້ໜີເລີຍອັນນີ້ເນາະ ເຈົ້າແມ່ນບໍ່ຈັກແຫຼະຊະ ບໍ່ແມ່ນ ໄປມື້ສອງ ທ່ຽວໄປສອງມື້ນະ ບາງຄົນໄປ ບັດນີ້ວ່າບໍ່ເຫັນເລີຍເນາະ ຈັກນີ້ຫຼີໄປທາງໃດ ບໍ່ ຊົງຊິເຂົ້າໃຈເນາະວ່າ ເຮົາມາແບບນີ້ມັນກະບໍ່ແມ່ນວ່າປະເພດພວກອັນນ່າ ໄດ້ຈຸງໄດ້ຈັບຈັ່ງຊັ້ນຈັ່ງຊີ້ເນາະ ໂດຍ ກະຖ່າຍຄລິບປົກກະຕິຄືອັນນ່າ ໝູ່ຄູ່ເພິ່ນຖ່າຍນີ້ແຫຼະ ແມ່ນ ໆ ແຕ່ກໍມີຫຼາຍຄົນຢູ່ນະ ເຫັນບ່າວສັນຍາເວົ້າວ່າ ຄົນແຖວໝູ່ບ້ານນະວ່າຢ້ານວ່າທາງເຮົານີ້ເປັນສາຍຊອກສາຍສືບວ່າຊັ້ນນະ ເພາະບໍ່ເຄີຍເຫັນຄົນແປກໜ້າເຂົ້າມາເປັນກຸ່ມວ່າຊີ້ນະ ຢ້ານນະບັດນີ້ເນາະ ຢ້ານແມ່ນແຫຼະ ມັນແປກເດ້ ແຕ່ວ່າມື້ວານນີ້ກໍມີຄູບາມາຫາເພິ່ນໄດ໋ ແມ່ນບໍ່ ເຕັມລົດ ຫາ ບໍ່ໄດ້ມີແຕ່ເຮົາດອກວ່າຊະ ຈັກເພິ່ນມາຫຍັງບາດນີ້ ຊ່ວງຄ່ຳຈົນມືດແລ້ວ ບ່າວລາວເອົາ. ໂດຍ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພົບພໍ້ກັບບ່າວຈິດ ອຸທຸມພອນ ຄືເກົ່າອີກເຊັ່ນເຄີຍ. ມື້ນີ້ວັນນີ້ທາງບ່າວຈິດເອງພາພໍ່ແມ່ພີ່ນ້ອງ FC ມາຢູ່ທີ່ເຮືອນຊານລານແປ້ນຂອງພໍ່ເຖົ້າອາໂຈຍເນາະ ນີ້ເດ້ ໃນເລື່ອງເຮືອນຊານລານແປ້ນນີ້ກະພຸ້ນ ນ້ອງເພິ່ນກຳລັງໜຶ້ງເຂົ້າໜຶ້ງນ້ຳເນາະ ປັດກວາດເຮືອນຊານ ນ້ອງສາຍຝົນເນາະ ກຳລັງເຮັດຢູ່ພີ່ນ້ອງເອີຍ ປັດຈຸບັນນີ້ກໍໄດ້ ແລ້ວກໍທາງບ່າວແສນເພິ່ນເນາະ ມາຄຸຍເລື່ອງຊ່າງກັບຊ່າງວ່າຊິເຮັດແບບໃດເນາະ ຕົກລົງລາຄົງລາຄາ ແລ້ວກໍເຄິ່ງເຮືອນເຄິ່ງຊານແດ່ ແລ້ວກໍຫາມື້ຫາວັນເນາະ ຫາມື້ຫາຍາມວ່າ ຊິເຮັດມື້ໃດ ຍົກມື້ໃດ ເພາະວ່າປັດຈຸບັນນີ້ຄືໃນເລື່ອງເສົາ ຫຼືວ່າອຸປະກອນຕ່າງໆ ມາອັນນ່າຄົບເບິດແລ້ວເນາະ. ແລ້ວກໍຈະເປັນໃນເລື່ອງວ່າບ່າວແສນເພິ່ນເນາະ ວ່າຊິໄປເວົ້ານຳນາຍບຸງນາຍວາດເນາະ ພໍ່ພີ່ນ້ອງເອີຍ ຫານ້ອງເພິ່ນ ນ້ອງເວີຍເນາະ ຫານ້ອງເວີຍເຂົ້າມາຢູ່ບ້ານຢູ່ຊ່ອງ ບັດທີນີ້ເນາະ FC ເອີຍ ບັດທີນີ້ແຫຼະ ທາງບ່າວແອນເນາະ ເພິ່ນກັບອອກມາແຕ່ບ້ານຂອງນ້ອງອາເວີຍເນາະ ອາເວີຍ ແລ້ວເພິ່ນບອກວ່າຫານ້ອງບໍ່ເຫັນ ກໍບໍ່ຮູ້ວ່ານ້ອງເພິ່ນໄປໃສພີ່ນ້ອງເອີຍເນາະ ໄປນອນ ກໍນ້ອງວ່າຢູ່ນຳກັນຢູ່ ມື້ຄືນນີ້ກໍໄດ້ວ່າຊັ້ນນະ ທັງເຂົານະ ບ່າວຫຼ້າເພິ່ນກໍໄດ້ວ່າຊັ້ນ ແຕ່ບໍ່ຮູ້ວ່ານ້ອງເພິ່ນໄປໃສພີ່ນ້ອງ FC ໜີໄປເລີຍວ່າຊັ້ນ ເຮົາກໍບໍ່ຮູ້ຫຼອກວ່າເພິ່ນເປັນຫຍັງເພິ່ນຈັ່ງໜີເນາະ ໂຕນີ້ກໍໄດ້ ກໍມີແຕ່ວ່າລໍຕິດຕາມຮັບຊົມ ດຽວຊິໄປຖາມເບິ່ງທາງອັນນ່າ ບ່າວແອນເນາະ ເລີຍພີ່ນ້ອງເອີຍ ທີແລກວ່າຊິໄປເວົ້ານຳນາຍບ້ານນະ ຢ້ານບໍ່ໄດ້ເວົ້າແຫຼະພີ່ນ້ອງເອີຍ ເນື່ອງຈາກວ່າຕາມຕົວນ້ອງເພິ່ນບໍ່ເຫັນເນາະ ໂຕນີ້ກະເຮົາກະຈັ່ງວ່າກັນອີກເທື່ອວ່າຊິເປັນຈັ່ງໃດເນາະ ແຕ່ວ່າຫຼັກໆເລີຍນີ້ກະຟັງໄປບັດນີ້ກະໄດ້ ວ່ານ້ອງເພິ່ນຊິໄດ້ພໍ້ເພິ່ນເລີຍບໍ່ ຫຼືວ່າມື້ວານນີ້ເປັນຄລິບສຸດທ້າຍເນາະ ຂອງທາງບ່າວຈິດທີ່ວ່າເຂົ້າໄປຫາທາງນ້ອງເວີຍເນາະ. ອັນນີ້ກໍບໍ່ຈັກເທື່ອພີ່ນ້ອງເອີຍ ເອົາ ມີແຕ່ວ່າເບິ່ງຊົມບັນຍາກາດໄປນຳກັນ ດຽວຊິຖ່າຍບັນຍາກາດຢູ່ທີ່ເຮືອນນ້ອງສາຍຝົນກ່ອນ ແລ້ວກໍຊິຖາມເບິ່ງທາງອັນນ່າ ບ່າວແອນເນາະ ເອົາ FC ເອີຍເນາະ ກຳລັງໜຶ້ງເຂົ້າເນາະ ອັນນີ້ກໍໄດ້ ກຳລັງໜຶ້ງເຂົ້າໜຶ້ງນ້ຳເນາະ ຕອນນີ້ກໍ 11 ໂມງ ຄືໄວແທ້ລະເນາະ FC ເອີຍ ເບິ່ງເດີ ເບິ່ງເດີເນາະ ໜຶ້ງເຂົ້າຫຍັງນີ້ ຕອນເຊົ້າບໍ່? ຕອນ ລືມມາເຂົ້າມື້ຄືນ ລືມມາເຂົ້າ ໂດຍ ໂອ້ ເອົາ ບໍ່ມີຖ່ານມາຊະ ເອົາໄມ້ນີ້ບໍ່? ບໍ່ມີ. ໂອ້ ເຕົານີ້ມັນຈຸໄດ້ສອງລະບົບເດ້ພີ່ນ້ອງເອີຍ. ເພິ່ນກະດັງໄດ້ ເພິ່ນກະດັງໄດ້. ເອົາ ນ້ອງ ອັນນ່າ ນ້ອງສາຍຝົນ ສະບາຍດີ ສະບາຍດີ. ເນາະ ກຳລັງໜຶ້ງເຂົ້າເນາະ. ໜຶ້ງເຂົ້າ ອັນນ່າ ຊ່ວຍແດ່ເດ້ພີ່ນ້ອງເອີຍ ມື້ນີ້ກໍໄດ້. ເອົາ ບ່າວແອນ ແລ້ວລະບໍ່? ສະບາຍດີ ສະບາຍດີ ມາພີ້ ມາພີ້ເນາະ ຂ້ອຍຖາມນຳແດ່ເນາະ. ຖາມບ່າວສາຍຝົນ ຖາມກ່ອນ ຖາມເຈົ້າທັງສອງຄົນຫັ້ນແຫຼ້ວເນາະ ນັ່ງນຳກັນແລ້ວ ຄືສອງອ້າຍນ້ອງນີ້ນີ້ເນາະ. ເອົາ ເຊັດຂີ້ຫູຂີ້ຕາກ່ອນ ເຊັດຂີ້ຫູຂີ້ຕາກ່ອນຕິ. ເອົາ ສະບາຍດີ ມາ ສະບາຍດີ. ເອີຍ ເນາະ ບໍ່ໄດ້ພໍ້ກັນ ບໍ່ໄດ້ຄ່ອຍເນາະ ບໍ່ໄດ້ຄ່ອຍໄດ້ມາຮ່ວມງານນຳກັນເນາະ. ໂດຍ ໂດຍ. ກັບທາງ ເພາະວ່າສ່ວນຫຼາຍເຮົາກະໄປທາງໃຜທາງມັນຫັ້ນແຫຼະ ຄົນລະທິດຄົນລະທາງ ມີງານໃຜມັນເນາະ. ແມ່ນໆ. ຄືວ່າຈິດເພິ່ນຈະມັກໄປບ້ານໂນນສະຫວ່າງເນາະ. ແມ່ນ. ແມ່ນ ກໍໄປຢູ່ປະມານເດືອນໜຶ່ງ ເດືອນໜຶ່ງເທື່ອໜຶ່ງຕິ ເດືອນໜຶ່ງເທື່ອໜຶ່ງ. ອັນນີ້ກໍຄືກັນ ນີ້ກໍດຽວຈັບ ກັບອອກໄປນີ້ກໍພຸ້ນແຫຼະ ມື້ອື່ນນະຊິໄປທາງນັ້ນ. ມື້ນີ້ກໍຊິໄດ້ກັບຄືກັນແຫຼະ ມື້ນີ້ກໍໄດ້ວ່າ ກັບບໍ່ເຈົ້າກໍໄດ້? ກັບ ກັບ ກັບ. ຄິດຮອດເມຍບໍ່? ໂອ້ ມັນກໍແນວມັນແດ່ຫັ້ນແຫຼະເນາະ. ບ່າວສາຍຝົນເດ້ຊະ? ຄິດຮອດເຈົ້າຂອງເອງ ນະ ເຈົ້າຂອງເອງ. ຢູ່ ບໍ່ທັນມີເມຍ ບໍ່ຖາມລາວເນາະ. ບໍ່ຢາກໄດ້ບໍ່ຜູ້ສາວ? ຢາກໄດ້ ເອົາຕົວເອງໃຫ້ລອດກ່ອນເນາະ ບ່າວສາຍຝົນ. ໂດຍ ເອົາຕົວເອງໃຫ້ລອດກ່ອນ. ເນາະ ແລ້ວໄດ້ວ່າຊິໄປຫານ້ອງອັນນັ້ນໃດ໋ ນ້ອງເວີຍໃດ໋. ບໍ່ຈິດວ່າຊິໄປຫານ້ອງອາເບີຍບໍ່? ແມ່ນ ແຕ່ໄດ້ຍິນເຈົ້າວ່າລາວບໍ່ຢູ່ບໍ່? ແມ່ນ ເຂົາໄປຫາບໍ່ເຫັນນ້ອງເພິ່ນ. ທາງນ້ອງເພິ່ນໄປທາງໃດ? ບໍ່ຮູ້ສາເຫດ ບໍ່ຮູ້ ເຂົາໄປພັດໃສ່ໝ້ອຍຢູ່ເດ້. ຫຼືວ່າໄປຫາຂອງກະປອມບໍ່ ຫຼືວ່າຈັ່ງໃດເນາະ? ເອົາ ໄປນອນຢູ່ມື້ຄືນນີ້ ນອນກະຈັກ ອັນເພິ່ນນອນຢູ່ໃສມື້ຄືນນີ້? ບໍ່ໄດ້ ກະຕັ້ງແຕ່ມື້ຄືນນີ້ເລີຍ ບໍ່ໄດ້ເຫັນເລີຍບາດນີ້. ແມ່ນໆ ບໍ່ເຫັນເພິ່ນ ທາງບ່າວຫຼ້າກະບໍ່ເຫັນ. ບ່າວຫຼ້າເດ້ຫະ? ບ່າວຫຼ້າຢູ່ຫັ້ນແຫຼະ ຖ້ານ້ອງເພິ່ນ ແຕ່ບໍ່ຮູ້ຈັກວ່ານ້ອງເພິ່ນໄປໃສ ກະເລີຍຖ້າຢູ່ຫັ້ນແຫຼະ. ເອົາແລ້ວ ໄປໃສເນາະ ໜີໄປໃສລະບາດນີ້? ຈັກໜີໄປທາງໃດແລ້ວ. ບໍ່ຈັກທາງອອກທາງເຂົ້າເນາະ. ເຮັດຈັ່ງໃດບາດນີ້ ເຮົາຊິກັບມາຫາເພິ່ນບໍ່ລະບາດ? ຄັນຊິໄປນຳ ເຮົາກໍບໍ່ຈັກທາງໄປນຳຫັ້ນນະ ເວົ້າໄປຊັ້ນ ເພິ່ນບໍ່ໄດ້ໃຊ້ໂທລະສັບ. ຕອນນີ້ ເພິ່ນກໍໄປແບບຕາມພາສາເພິ່ນມັກໄປຫັ້ນແຫຼະ ເລ່ລ່ອນໄປວ່າຊັ້ນແຫຼະ. ວ່າເພິ່ນບໍ່ຄິດບໍ່ເນາະ ວ່າທາງທີມງານຢູ່ນຳຢູ່ຫັ້ນນະ. ແຕ່ກໍນີ້ຄ່າວໆວ່າຄົນມາຫຼາຍເພິ່ນກໍຢ້ານວ່າ ຢ້ານ ແມ່ນ ໜີ ໜີ ເຫັນລົດໃຫຍ່ມາ. ປາດໂທ້ ເພິ່ນບໍ່ຄື ເອົ້າ ບ່າວແສນເດ້ຊະ ບ່າວແສນກໍຄືວ່າເຄີຍເຂົ້າໄປແມ່ນບໍ່ນີ້? ເຄີຍ ເຄີຍ ແຕ່ວ່າແຕ່ກ່ອນມັນບໍ່ໄດ້ຫຼາຍຄົນເດ້. ມື້ວານນີ້ມັນຫຼາຍເດ້ ວານນີ້. ໂອ້ຍເນາະ ຢ້ານແບບນັ້ນບໍ່ຊະ ວ່າດອກເນາະ. ຢ້ານວ່າຢ້ານແຫຼະ. ຢ້ານບໍ່ຊະ ອັນນ່າ ສາຍຝົນຢ້ານຢູ່ບໍ່? ບໍ່ໄດ້ຄິດຢ້ານ ເນາະ. ຢ້ານບໍ່ສາຍຝົນ? ຄິດ ຄົນຕ່າງຄິດເນາະ. ຕ່າງຄົນຕ່າງຄິດເນາະພີ່ນ້ອງ. ໂດຍ ບາງທີເດັກນ້ອຍມັນບໍ່ເຄີຍເຂົ້າໃນສະພາບແວດລ້ອມທີ່ຄົນຫຼາຍນະ. ເອົາແລ້ວ ວ່າເນາະ ເປັນຍ້ອນເຮົາໄປຫາເພິ່ນບໍ່ຊະເນາະ FC ເອີຍ. ເຈົ້າກໍເປັນບ່າວຈິດໄປມື້ແລກໆ ເນາະ ໄປມື້ແລກນີ້ໜີເລີຍອັນນີ້ເນາະ. ເຈົ້າແມ່ນບໍ່ຈັກແຫຼະຊະ. ບໍ່ແມ່ນໄປມື້ສອງ ທ່ຽວໄປສອງມື້ນະ. ບາງຄົນໄປ ບັດນີ້ວ່າບໍ່ເຫັນເລີຍເນາະ. ນີ້ຫຼີໄປທາງໃດ? ບໍ່ ຊົງຊິເຂົ້າໃຈເນາະວ່າ ເຮົາມາແບບນີ້ມັນກະບໍ່ແມ່ນວ່າປະເພດພວກອັນນ່າ ໄດ້ຈຸງໄດ້ຈັບຈັ່ງຊັ້ນຈັ່ງຊີ້ເນາະ. ໂດຍ ກະຖ່າຍຄລິບປົກກະຕິຄືອັນນ່າ ໝູ່ຄູ່ເພິ່ນຖ່າຍນີ້ແຫຼະ. ແມ່ນ ໆ. ແຕ່ກໍມີຫຼາຍຄົນຢູ່ນະ ເຫັນບ່າວສັນຍາເວົ້າວ່າ ຄົນແຖວໝູ່ບ້ານຫາວ່າຢ້ານ ຢ້ານວ່າທາງເຮົານີ້ເປັນສາຍຊອກສາຍສືບວ່າຊັ້ນນະ. ບໍ່ເຄີຍເຫັນຄົນແປກໜ້າວ່າເປັນກຸ່ມວ່າຊີ້ນະ. ຢ້ານນະບາດນີ້ເນາະ. ຢ້ານ ບາງຄົນກໍພົບເຂົ້າໄປນອນບ້ານກໍມີ ເພິ່ນວ່າ. ໂອ້ຍເນາະ ມັນກໍບໍ່ແມ່ນດອກ. ເອົາແລ້ວ ບ່າວສາຍຝົນເດ້ຊະ ບໍ່ຢ້ານວ່າຊິປົບໄປຢູ່ໃສລະບາດນີ້? ບໍ່ ປົບຄົນປົບບໍ່ວິດດອກ ຄົນຢູ່ນຳຄົນວ່າ ຫຼີກບໍ່ໄດ້ນະ. ເນາະ ໂອ້ ຫຼາຍຄົນຄິດ ຫຼາຍຄົນບໍ່ຄືກັນເນາະ. ເຮົາກໍບໍ່ຮູ້ຈັກວ່າເຫດຜົນທີ່ນ້ອງເພິ່ນ ບໍ່ເຫັນນ້ອງເພິ່ນນີ້ຈັກຍ້ອນເຫດຜົນຫຍັງ ເຮົາກໍຍັງສະຫຼຸບບໍ່ໄດ້. ເຈົ້າຍັງຊິເຂົ້າໄປຢູ່ບໍ່? ກໍຖ້າວ່າເຂົ້າໄປບໍ່ກໍ ໂອ້ ກໍ 50-50 50-50 ເນາະ. ຍັງບໍ່ແນ່ໃຈ. ຟັງລະຫັດ ຟັງເບິ່ງວ່າມື້ນີ້ເນາະ ວ່າທາງອ້າຍເພິ່ນຊິຕົກລົງກັນແນວໃດ. ຖ້າຫາກວ່າຖ້າເບິດມື້ບໍ່ເຫັນ ຈຳເປັນແລ້ວເນາະ. ແມ່ນແຫຼະ ເພາະວ່າ ເຮົາຖ້າເບິ່ງເບິດມື້ນີ້ ມັນບໍ່ເຫັນຮອດຄົນ ບໍ່ເຫັນຮອດຮອຍນີ້ ມັນແປກເດ້ໃດ໋. ແມ່ນແຫຼະ. ມັນແປກເດ້. ແຕ່ວ່າເມື່ອວານນີ້ກໍມີຄູບາມາຫາເພິ່ນໄດ໋. ແມ່ນບໍ່? ເຕັມລົດ. ຫາ ບໍ່ໄດ້ມີແຕ່ເຮົາດອກວ່າຊະ. ຈັກເພິ່ນມາຫຍັງວານນີ້ ຊ່ວງຄ່ຳຈົນມືດແລ້ວ ບ່າວຫຼ້າເວົ້າ. ຄູບາມາ ຈະເອົານ້ອງເພິ່ນໄປບວດ. ແມ່ນບໍ່? ນ້ອງເພິ່ນວ່າແນວໃດບັດນີ້? ແຕ່ກະໂຕນີ້ກະເຮົາກະຍັງບໍ່ຮູ້ ແຕ່ວ່າບ່າວຫຼ້າສອນສູ່ຟັງ. ຄ່ຳແລ້ວເພິ່ນມາ ມາແຕ່ແກ້ງກອກພຸ້ນໃດ໋. ຈະວ່າໄປພຸ້ນບໍ່ຈັກ? ບໍ່ ບໍ່ ບໍ່ໄດ້ໄປ. ບໍ່. ບໍ່ ເພາະວ່າວັນແລກນະ ທີ່ວ່າລາວມາຫານ້ອງຢູ່ພີ້ຫັ້ນ ລາວວ່າ ຂ້ອຍບໍ່ມີເຂົ້າກິນ ອັນໄປເລ່ລ່ອນຢູ່ເລີຍວ່າ ໄດ້ຍິນລາວວ່າ ຂ້ອຍຢາກເຂົ້າບວດ ລາວວ່າ. ໂອ້ ເຂົາວ່າ ຖ້າວ່າເຈົ້າຢາກເຂົ້າບວດກະຊິຍາກຫຍັງ ເຈົ້າບໍ່ມີເຂົ້າກິນ ໄປເປັນສັງກະລີຢູ່ໃນວັດກະໄດ້ກິນເຂົ້າ. ບໍ່ຫາບວດກໍໄດ້ເນາະ. ໂດຍ. ຄັນເຮົາເປັນຄົນດີເນາະ. ໂດຍ. ເປັນຄົນດີ ເປັນຄົນຂະຫຍັນ. ເປັນສັງກະລີກໍມີສ່ວນເດ້ ກໍໄດ້ຢູ່ເນາະ. ແມ່ນໆ ຂຶ້ນກັບເຮົາຂະຫຍັນ. ເພາະວ່າເຮົາບໍ່ໄດ້ຫ່ວງຫຍັງເດ້ ເຮົາໂຕຜູ້ດຽວຕະຫຼອດມາຢູ່ແລ້ວ. ຫຼືວ່າເພິ່ນລັກໄປນຳເພິ່ນຜູ້ນັ້ນບໍ່ ນຳພະອາຈານ ນຳຄູບາບໍ່ເນາະ? ແມ່ນ ກໍຕ້ອງບອກແດ່ກວ່າເນາະ. ແມ່ນແຫຼະ ກໍຕ້ອງບອກເລັກໆນ້ອຍໆແຫຼະ. ເອົາ ຄືຊິແລ້ວນີ້ ບາງເທື່ອທີ່ ບາງເທື່ອທີມງານມີແນວມອບຢູ່ເດ້ຊະ. ແມ່ນ ເນາະ ແມ່ນ ກໍມີຢູ່ເງິນຈຳນວນໜຶ່ງວ່າຊິມອບ. ນັ້ນ ປະມານ 2 ລ້ານປາຍ. ເຫັນບໍ່ ເຮົາກໍມີແນວມອບຢູ່ເນາະ. ແມ່ນ. ກະຢ່າງໜ້ອຍກະບອກກ່ອນ ບາງເທື່ອທີ່ພໍຮູ້ວ່າ ເຮົາຊິໄປເດີ ເຮົາກະຊິໄດ້ມອບໃຫ້ເພິ່ນເນາະ ພໍໃຫ້ມັນບິດມັນວ່າງ. ສົມກັບຜູ້ຫຼັກຜູ້ໃຫຍ່ເພິ່ນບອກວ່າ ເອົ້າ ມາ ບ່າວແອນເອົາເງິນໄປໃຫ້ນ້ອງເພິ່ນເປັນທີ່ຮຽບຮ້ອຍແລ້ວເດີ ໄດ້ເນາະ. ເປັນ ເພິ່ນວ່າ ເຈົ້າໜ້າເພິ່ນວ່າເອົາເງິນມາກັກໄວ້ອີກແລ້ວເນາະ. ອັນນັ້ນແຫຼະຈັ່ງວ່າ ບໍ່ໄດ້ຫັ້ນນະ. ມີສອງແນວໃຫ້ຄິດເນາະ ໜຶ່ງຄືໜີຢ້ານເຮົາ. ແມ່ນ ໜຶ່ງຄືໜີຢ້ານເຮົາ. ສອງຄືໄປນຳເພິ່ນນັ້ນແຫຼະ. ໄປຄືແບບວ່າອະທິບາຍເວົ້າຫັ້ນແຫຼະ ແຕ່ເຮົາກໍຍັງສະຫຼຸບບໍ່ໄດ້ໃນຄວາມຄິດຄ່າວໆຂອງເຮົາຊື່ໆນີ້ພີ່ນ້ອງ. ຫຼືວ່າ ກັງວົນຢູ່ໃດ ເອົາເງິນເພິ່ນມາແລ້ວ ແຕ່ນ້ອງຄິດ ງຽບຈ້ອຍນີ້ເນາະ. ນ້ອງຄິດນະ ຕາມພາສາເພິ່ນແຕ່ເກົ່າ. ເພິ່ນບໍ່ຢູ່ບ່ອນເກົ່າຫັ້ນນະ ໄປເລີຍ ຢາກໄປຫັ້ນຢາກໄປນີ້ ບໍ່ໄດ້ຄິດເສຍວ່າເຂົາຢາກ ຢາກຊ່ວຍ ມາຫາ ຢາກຊ່ວຍຫັ້ນນະ. ລາວບໍ່ໄດ້ຄິດແບບນັ້ນ ຄັນໃນສາຍໄປນະຫັ້ນນະ ຕາມເບິ່ງລັກສະນະລາວ. ສະແດງວ່າພາດເດ້ເນາະ ພາດຢ່າງໃຫຍ່ເລີຍ. ແມ່ນໆໆ ຕອນນີ້ປັດຈຸ ແມ່ນ ຕອນນີ້ປັດຈຸບັນນີ້ຜູ້ຫຼັກຜູ້ໃຫຍ່ເພິ່ນກຳລັງຈັບຕາເບິ່ງຢູ່ໃດ໋ດຽວນີ້. ແມ່ນ ຫຼາຍ ແມ່ນ ທາງບ່າວແອນກໍຫຼາຍ. ແມ່ນ ຖ້າຫາກວ່າ ໂອ້ ໄປປຸບໄປໜີອີກໄປນີ້ນະ ໂອ້ ຈັກຊິວ່າຈັ່ງໃດ. ກໍອາດຈະຍາກແລ້ວ ຖ້າວ່າເປັນຈັ່ງຊີ້ນະ. ເພິ່ນຮັກເພິ່ນແພງຢູ່ກໍຍັງໄປເນາະ. ອາດຈະ ໜຶ່ງຄືຢູ່ຕົວຜູ້ດຽວແລ້ວບໍ່ມີຄົນບອກເນາະ. ແມ່ນ ບໍ່ມີ ບໍ່ມີຄົນສອນ. ໜຶ່ງມາບັດເຫັນທາງບ້ານເພິ່ນ ຄືເຫັນຊີ້ແຫຼະ ບາງຄົນກໍໜີ ບາງຄົນກໍປົບ. ແມ່ນ ບາງເທື່ອບາງທີໄປເວົ້າໃສ່ນ້ອງເພິ່ນວ່າ ບໍ່ຢ້ານບໍ່ ຈັ່ງຊັ້ນຈັ່ງຊີ້ເນາະ. ແມ່ນ ອາດ ແມ່ນ ອາດຈະຟັງຄວາມທາງຊາວບ້ານກໍເປັນໄປໄດ້ໃດ໋. ແມ່ນ ມີສ່ວນ ໂຕນີ້ມີສ່ວນ ໂຕນີ້ມີສ່ວນ. ຈັກໜ່ອຍແບບວ່າ ໂອ້ ເຂົາຊິເອົາມຶງໄປຫັ້ນໄປນີ້ເນາະ. ເດັກນ້ອຍ ໄດ້ ເດັກນ້ອຍມັນຢ້ານໄດ໋. ເດັກນ້ອຍບັດຍັງບໍ່ມີຄວາມຄິດ. ເອົ້າ ແມ່ນ. ເດັກນ້ອຍບ້ານນອກບ້ານນາ ເວົ້າງ່າຍໆ. ແມ່ນ ຍິ່ງເຫັນລົດ ຍິ່ງເຫັນລາ ຍິ່ງເຫັນຄົນຫຼາຍເປັນແຮ່ງຢ້ານ ຄືເວົ້າແດ່. ຄິດໄປທຸກທີບທຸກແດນ. ໜຶ່ງມາ ມີຄົນສອນ. ແມ່ນ ໜຶ່ງມານ້ອງໆເພິ່ນບັດຄືເຄີຍໄດ້ຍິນຢູ່ວ່າ ເຄີຍເຫັນຫັ້ນເຫັນນີ້ນຳບ້ານນຳເມືອງເນາະ. ມັນມີປະຫວັດຈັ່ງຊັ້ນຈັ່ງຊີ້ ບັດຄິດໄປຫຼາຍທາງ. ແຕ່ກໍ FC ເພິ່ນກໍຍັງເວົ້າຢູ່ ກໍບໍ່ໄດ້ຄິດ ບໍ່ໄດ້ຕິ ບໍ່ໄດ້ວ່າຫຍັງ ເພິ່ນກໍໃຫ້ໂອກາດເບິດເດ້ FC ກໍໄດ້. ແມ່ນ ຄົນເຮົາເຮັດຜິດຕ້ອງໃຫ້ໂອກາດ FC ເພິ່ນກໍເຂົ້າໃຈຢູ່ ແຕ່ວ່າຜູ້ເພິ່ນ ຄືນ້ອງຜູ້ເພິ່ນເຮັດຜູ້ເພິ່ນເປັນນີ້ແຫຼະ ເພິ່ນບັດຄິດໄປທາງທີ່ວ່າ ມັນແນວນັ້ນເນາະ. ແມ່ນແຫຼະ. ເຮົາກໍຍັງຈັກຊິວ່າຈັ່ງໃດເນາະພີ່ນ້ອງ ກໍຍັງວ່າບໍ່ໄດ້ ກໍຟັງເບິ່ງກ່ອນເນາະ. ແມ່ນ. ຖ້າວ່າມັນບໍ່ເປັນຕາອີ່ຫຼີກໍອາດຈະທາງທີມງານເຮົາກໍອາດຈະອອກມາສະຫຼຸບເນາະ. ໂຈະໄດ້ເນາະ ໂຈະແລ້ວກໍສະຫຼຸບໄດ້ເນາະ. ແມ່ນ ແລ້ວກໍສະຫຼຸບເບິ່ງວ່າມັນເຫດຜົນຈັ່ງຊັ້ນຈັ່ງຊີ້ເນາະ. ຕ້ອງບອກ FC ແລ້ວກໍບອກທາງອັນນ່າ ຜູ້ຫຼັກຜູ້ໃຫຍ່ໄດ໋ ຜູ້ໃຫຍ່ເພິ່ນ ເພິ່ນຊິຕິດຕາມເຮົາແຫຼະ ວ່າມັນເປັນຈັ່ງໃດຈັ່ງໃດຫັ້ນແຫຼະ. ມາມື້ທີ່ ຄ່ອຍວ່າກັນອີກເທື່ອໜຶ່ງ. ແມ່ນ. ຄັນເຮົາຊິສະຫຼຸບໂຕເຮົາບັດ ບໍ່ໄດ້ ບໍ່ໄດ້. ເນາະ. ມັນກໍມີຫຼາຍໆຄົນກໍຕ້ອງປຶກສາກັນເບິ່ງວ່າຈະເອົາຈັ່ງໃດຈັ່ງໃດຫັ້ນນະ. ແມ່ນຊິວ່າມື້ວານນີ້ພາກັນໄປແຊວໆ ມື້ນີ້ໄປບໍ່ໄດ້ແລ້ວ ບໍ່ໄດ້ເດ້ເນາະ. ແມ່ນແຫຼະ ອ້າວ ປຸບປັບແທ້ວ່າ ຄືປຸບປັບແທ້ ຍັງບໍ່ໄດ້ມີເຫດຜົນເນາະ. ໂຕນີ້ຍັງບໍ່ມີເຫດຜົນເດ້ນີ້. ໂຕນີ້ເຮົາເວົ້າແບບບໍ່ມີເຫດຜົນເດີພີ່ນ້ອງ ຍັງບໍ່ທັນມີເຫດຜົນທີ່ວ່ານ້ອງເພິ່ນຊິໜີໄປຈັ່ງຊັ້ນຈັ່ງຊີ້ ມີແຕ່ຄາດເດົາໆເອົາ ເດົາຊື່ໆ ມັນມີສອງກໍລະນີ ແມ່ນ ຫຼືວ່າເວົ້າບໍ່ຊ່າງ ນ້ອງເພິ່ນໄປຫາຢູ່ຫາກິນບໍ່ ແຕ່ວ່າ ຂອງກະປອມເນາະ ແຕ່ວ່າມັນກະແປກ ຕົງທີ່ແປກເປັນຫຍັງເຮົາຈຶ່ງແປກ ຄືໃນເລື່ອງເຮົາກະຢູ່ຫັ້ນແມ່ນບໍ່ ຄືອ້າຍເພິ່ນຢູ່ຫັ້ນບໍ່? ແມ່ນ ໆ ຫັ້ນເບິດຄືນແມ່ນບໍ່ອ້າຍເພິ່ນກະ? ບໍ່ລະ ເພິ່ນພັກໃນຫັ້ນ ແຕ່ບໍ່ຮູ້ວ່ານ້ອງເພິ່ນນອນໃນຫ້າງບໍ່ ຫຼືວ່າຈັ່ງໃດ. ອັນນີ້ ຫັ້ນ ທາງບ່າວຫຼ້າເພິ່ນກະຢູ່ຫັ້ນເນາະ. ອັນນີ້ແຫຼະເປັນສາເຫດທີ່ວ່າທາງທີມງານເຮົາຄິດວ່າ ເອົ້າ ເປັນຫຍັງໄປຫັ້ນໄປນີ້ ເຮົາຄືບໍ່ຈັກ ທັງທີ່ເຮົາກະຢູ່ເຝົ້າຢູ່ຈັ່ງຊັ້ນຈັ່ງຊີ້ໄປແນວນັ້ນຫັ້ນນະ. ຕື່ນເຊົ້າມາພັດບໍ່ເຫັນເພິ່ນ ເຮົາກະເລີຍຈັກຊິວ່າຈັ່ງໃດ. ອັນນີ້ກະມີແຕ່ວ່າຟັງເບິ່ງທາງບ່າວຫຼ້າ ເພາະວ່າມັນເປັນເຄສຂອງເພິ່ນ ຖ່າຍແລກໆຫັ້ນນະ. ຟັງເບິ່ງວ່າລາວຊິສະຫຼຸບອອກມາແບບໃດເນາະ. ແມ່ນ ສະຫຼຸບແບບໃດ ເຮົາກະແບບວ່າ ຖ້າວ່າເຮົາຊິສະຫຼຸບເອງ ບັດໝູ່ບັດ ບໍ່ໄດ້ແລ້ວເນາະ ບໍ່ໄດ້ ບໍ່ໄດ້. ອັນນີ້ມີແຕ່ວ່າລໍຟັງຈາກບ່າວຫຼ້າຢ່າງດຽວເດີ FC ເດີເນາະ. ກະມີແຕ່ວ່າທາງລາວນະຢູ່ຫັ້ນດຽວນີ້ ແມ່ນ ກັບແມ່ພອນ ຖ້ານ້ອງຜູ້ດຽວ ແມ່ນແຫຼະ. ເອົາຊະເນາະ ມີແຕ່ວ່າຈົບຈາກຄລິບນີ້ກະດຽວ FC ລໍຖ້າເບິ່ງໃນຄລິບບ່າວພອນ ແລ້ວກະຄລິບບ່າວຫຼ້າເພິ່ນເນາະ. ແມ່ນ ດຽວເຮົາກະມາສະເຫຼີຍຕາມຫຼັງກັນໄປກະໄດ້. ເອົ້າ ຕິຫາ ເປັນແນວນັ້ນບໍ່ ຕິຫາ ມາແຕ່ຫາຢູ່ຫາກິນຊະເນາະ ຄິດວ່າເຈົ້າໜີຢ້ານຂ້ອຍນະ ວ່າຊັ້ນ ຄືແນວນີ້ແຫຼະ. ເຮົາສະຫຼຸບໄປແລ້ວເນາະ ເປັນໄປບໍ່ໄດ້ເນາະ. ເອົາ ມີແຕ່ ເພິ່ນມາແຕ່ຫາໜໍ່ໄມ້ເດ້. ເປັນໄປໄດ້ຄືກັນໄດ໋. ແມ່ນໆ ເອົາ ຟັງໄປເດີ FC ເດີ ຢ່າຟ້າວດ່ວນສະຫຼຸບເນາະ. ມີແຕ່ວ່າຈົບຈາກຄລິບນີ້ກະດຽວລໍຟັງເບິ່ງໃນທາງທີມງານເພິ່ນມາສະຫຼຸບວ່າ ນ້ອງເພິ່ນໄປຫັ້ນໄປນີ້ ຄັນວ່າອ້າຍເພິ່ນສະຫຼຸບວ່າ ຢ່າແຫຼະພີ່ນ້ອງເອີຍເນາະ ບໍ່ມີແຫຼະ ບໍ່ໄດ້ເຂົ້າກະ ອ້າວ ວ່າຊັ້ນ ຊັ້ນກະຈົບຄລິບແລ້ວບໍ່ເຈົ້າ? ຂ້ອຍກະຊິຈົບເລີຍໄດ໋. ຄັນບໍ່ຈົບແລ້ວຂ້ອຍຊິຖ່າຍຄລິບບ່າວສາຍຝົນ ຂ້ອຍກະຊິກັບນະ ກັບຄືກັນ. ແລ້ວກະໄດ້ຄລິບໜຶ່ງມື້ນີ້. ເອີຍເນາະ ເອົາໄປຊະໄປເນາະ ມີແຕ່ວ່າ ເອົາ ສະບາຍດີ ສະບາຍດີ ໄປຊັ້ນ FC ເນາະ ຖືວ່າຖາມໄຖ່ກັນເນາະ ໃນເລື່ອງຂອງທາງ ນັ່ງກັບບ່າວສາຍຝົນ ແມ່ນ ເຮົາກໍຈະຄລິບກັນ ເອົາອີກ ເດີ ພຸ້ນ ທາງພໍ່ເຖົ້າອາໂຈຍ ເອົາ ສະບາຍດີ ສະບາຍດີ. ນ້ອງເບີຍບໍ່ເຫັນແລ້ວ. ອ້າວ ໄປທາງໃດ? ເພິ່ນບໍ່ມາແລ້ວບາດ. ເປັນຄົນປ່າລະ ຈັກຊິໄປໃສ ເປັນຄົນປ່າແລ້ວເນາະ. ທີມງານຫາບໍ່ເຫັນລະບາດ ເປັນຍ້ອນສາເຫດອັນໃດ? ລໍເບິ່ງລໍຊົມກັນໄປເນາະ. ໄປແບບບໍ່ມີສາເຫດເລີຍ. ທາງເຮົາເອງກະ ເອົ້າ FC ເນາະ ລໍຕິດຕາມຮັບຊົມເບິ່ງເດີພີ່ນ້ອງເດີ. ພໍ່ກໍເບິ່ງເທື່ອ ພໍ່ຊິໄປຫາເບິ່ງ. ໄປຫາໃສ? ຊິໄປຖາມເບິ່ງຢູ່ບ້ານເຂົາພຸ້ນ. ໄປແນວໃດ? ພໍ່ຊິໄປຖາມເບິ່ງ. ຊິຂີ່ໄປ ຂີ່ລົດຫຍັງໄປ? ຂີ່ລົດຖີບຫຼືເປ ່າ? ຂີ່ລົດຖີບໄປ. ໂດຍ. ເບິ່ງກ່ອນ ຢ່າຟ້າວໄປ ຢ່າຟ້າວໄປ. ເບິ່ງກ່ອນ ເບິ່ງຢ້ານຮັກສາສຸຂະພາບຕາຂອງຕົວເອງກ່ອນ. ໂດຍ. ເປັນຫັ້ນເປັນນີ້ມາ ບັດວ່າ ໂອ້ຍ ແຮງກະເຕັກເນາະ. ໂດຍ ໂດຍ. ຮັກສາກ່ອນ ຢ່າຟ້າວໄປ ຢ່າຟ້າວໄປເນາະ. ໂດຍ. ໃຫ້ຄົນທີ່ໄປໄດ້ ຫຼືວ່າຟັງເບິ່ງທີມງານເພິ່ນມາ ເພິ່ນກະຊິລໍຟັງຂ່າວນຳທີມງານຊະ. ໂດຍ ໂດຍ ໂດຍ. ຜູ້ເພິ່ນໄປກະໄປຢູ່ຫັ້ນນະ. ໂດຍ ໂດຍ. ໄປແລ້ວໄປຄົນເລີຍເນາະ. ໂອ້ ໄປແບບບໍ່ມີເຫດຜົນ. ໜຶ່ງຄືໄປບວດ ຫຼືໄປເປັນສັງຄະດີວັດນີ້ ຄືກະມີສ່ວນ ເພາະວ່າທາງພະຄູເພິ່ນກະມາຢູ່. ໂດຍ ໂດຍ. ຍາຄູເພິ່ນນະ ແຕ່ວ່າຕ້ອງບອກ ຄັນວ່າໄປແບບນັ້ນ. ໂດຍ. ເຮັດນີ້ຄືກະເຮັດງານແລ້ວເນາະ. ໂອ້ ແບບນີ້ກະເອົາໄປຊັ້ນ FC ຟັງໄປ ຟັງໄປ ແບບນີ້ກະເປັນໄປເດີ FC ເດີ. ເອົາຊັ້ນເນາະ ກະພຸ້ນແຫຼະ ດຽວຊິໄດ້ຖ່າຍບັນຍາກາດໃຫ້ກັບ FC ໄດ້ເບິ່ງໄດ້ຊົມນີ້ແຫຼະ ຄືຢູ່ທີ່ເຮືອນຢູ່ທີ່ຊານຂອງພໍ່ເຖົ້າອາໂຈຍ. ເປັນຈັ່ງໃດເລື່ອງເຮືອນເລື່ອງຊານເຮົາ ມື້ໃດວັນໃດ ເພິ່ນວ່າຢູ່ບໍ່? ມື້ໃດລະ ພໍ່ຍັງບໍ່ຮູ້. ມື້ໃດກະໄດ້ເນາະ. ໂດຍ ມື້ໃດກະໄດ້ ມື້ໃດກະໄດ້ພໍ່. ມື້ໃດກະ ສ່ຳນີ້ກະພໍໃຈແລ້ວ. ມື້ໃດກະໄດ້ ມື້ໃດກະໄດ້ ໂອ້ໂຕ ຄັນກະດຸກກຸກກົວຢູ່ແຄມທາງເນາະ. ຕໍ່ໄປໃນອະນາຄົດໃຫ້ທັງ ອັນນ່າ ນ້ອງສາຍຝົນຕັ້ງຮ້ານຄ້າຮ້ານຂາຍເດີ. ໂອ້ ບໍ່ມີຫຼອກຢູ່ແລ້ວເນາະ. ໂດຍ ຢູ່ແຄມທາງຄັກຊ່ຳ. ໂອ້ ລົດຍາວແທ້ນີ້ເນາະ. ໃຊ່ລົດໄຖເພິ່ນນະ. ອໍ ເຈົ້າໃສ່ມັນເດ້ ມັນບໍ່ແບບນີ້ນະ? ໃສ່ມັນເຕັມລະດັບ 200 ສອບພຸ້ນໃດ໋. ໂພດໂພແທ້ນີ້ເນາະ. ບືນນີ້ໄຖນີ້ເນາະ. ເອົາ ຊັ້ນ FC ທຸກໆທ່ານ ມື້ນີ້ວັນນີ້ກະຈັ່ງໃດກະລໍຕິດຕາມຮັບຊົມເບິ່ງໄປນຳກັນ. ມື້ນີ້ກະຊິຖ່າຍບັນຍາກາດໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງ ຄືຢູ່ໃນເຮືອນໃນຊານຂອງພໍ່ເຖົ້າອາຕຸ້ຍເນາະ. ຂອງໃຜນະ? ຂອງບໍ່ຈິດໂທມາບໍ່? ໂດຍ ເອົາ FC ທຸກໆທ່ານ ຄືຊິປະມານນີ້ແຫຼະເນາະ. ກໍຖືວ່າພວກນີ້ມີຄົນໂທມາ. ເອົາ ຈັ່ງໃດກໍຄືເວົ້າເດີ FC ເດີເນາະ ດີໃຈນຳທາງພໍ່ເຖົ້າອາໂຈຍເພິ່ນ ແລ້ວກໍຂໍຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເດີເນາະ ທີ່ຊົດຊ່ວຍຄອບຄົວເຮືອນຊານລ້ານແປ້ນຂອງທາງພໍ່ເຖົ້າອາໂຈຍ. ຂໍຂອບຄຸນຂອບຄຸນຫຼາຍໆ ແລ້ວກໍຜິດພາດປະການໃດ ກາບຂໍໂທດຂໍອະໄພນຳຫຼາຍໆເນາະ. ເອົາ ລໍຕິດຕາມຮັບຊົມເບິ່ງວ່າຊິເປັນຈັ່ງໃດ ທາງນ້ອງອານາເວີຍເນາະ ຊິດີແທ້ຫຼືບໍ່ ຫຼືວ່າທາງທີມງານຍັງຊິໄດ້ຖ່າຍຢູ່ນີ້ ກໍລໍເບິ່ງລໍຊົມໄປນຳກັນພີ່ນ້ອງເອີຍ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.